ມື້ນີ້ຊິມາຖາມອາຈານຈີດີໃຫ້ຮູ້ເລື່ອງກ່ອນ. ພໍດີວ່າເຫັນລາວເປີດມີດຕິ້ງແຕ່ເທື່ອນີ້ ລາວມີກຳໄລຕະຫຼອດ ແຕ່ວ່າຂ້ອຍນີ້ຂາດທຶນຕະຫຼອດ. ມື້ນີ້ຊິໄປຖາມລາວກ່ອນ. ສະບາຍດີອາຈານຈີດີ. ໂອ້ ສະບາຍດີ. ມີຫຍັງສອບຖາມບໍ່? ເປັນຈັ່ງໃດ ຄືວ່າເຈົ້າເປີດມີດຕິ້ງແລ້ວ ເວລາເຈົ້ານຳເທຣດນະ ເຈົ້າມີກຳໄລຜູ້ດຽວ ແຕ່ວ່າຂ້ອຍເທຣດນຳ ຄືວ່າຕິດລົບຕະຫຼອດເລີຍ. ໂອ້ ຂ້ອຍຂໍຖາມເຈົ້າສັກຢ່າງໄດ້ບໍ່? ໄດ້ ໄດ້. ຕອນທີ່ເຈົ້າເຂົ້າມີດຕິ້ງນີ້ ເຈົ້າໄດ້ເທຣດແນວໃດ? ກະອອກຕາມເຈົ້າ ແຕ່ບາງເທື່ອກະອໍອິນເລີຍຊີ້ນະ. ໂອ້ ອັນນີ້ແຫຼະເປັນຈຸດສຳຄັນ. ເຈົ້າເຂົ້າມານຳຂ້ອຍນີ້ ແນ່ນອນ ຂ້ອຍມີກຳໄລຕະຫຼອດ ກໍຍ້ອນວ່າ ໜຶ່ງ ຂ້ອຍມີການບໍລິຫານທຶນເນາະ, ສອງ ມີເປົ້າໝາຍໃນການເທຣດ, ສາມ ກໍຄືຕ້ອງວິເຄາະດີໆ ກ່ອນທີ່ເຮົາຈະເທຣດ. ສຳລັບຜູ້ທີ່ມີກຳໄລໃນການເຂົ້າໃນມີດຕິ້ງ ບໍ່ແມ່ນວ່າເຮົາຈະຕາມທຸກອໍເດີ ແລ້ວກໍໄປໄມ້ໃຫຍ່ອໍອິນເລີຍ, ແບບນີ້ກໍໂອກາດທີ່ວ່າພອດຈະແຕກຫຼາຍ. ຖ້າວ່າເຮົາວາງແຜນການເທຣດແລ້ວ ວິເຄາະຕາມ, ເຮົາວິເຄາະອໍເດີໃດໝັ້ນໃຈ, ວິເຄາະກົງກັນ, ອອກອໍເດີຕາມ, ຕັ້ງເປົ້າໝາຍກຳໄລ, ມີກຳໄລແລ້ວຖອນຕາມເປົ້າໝາຍນີ້. ລອງເອົາຈຸດນີ້ແຫຼະໄປປະຕິບັດ. ເຮົາຈະເຂົ້າທຸກໆມີດຕິ້ງກໍຄືກັນ, ຕ້ອງປະຕິບັດຕາມນີ້ເດ້. ບໍ່ແມ່ນວ່າເຂົ້າມາແລ້ວຈະອໍອິນ ໝົດ ໝົດເດ້ຈັ່ງນີ້. ໂອເຄ ດຽວຈະເອົາຈຸດນີ້ໄປປັບປຸງໃໝ່. ພໍດີວ່າເຂົ້າມີດຕິ້ງແຕ່ລະຮອບນີ້ເກືອບວ່າຈະຕິດລົບ ກໍຄືວ່າມີຈຸດຂໍ້ຜິດພາດ ກໍຄືໃນເລື່ອງຂອງການບໍລິຫານເງິນ. ມີແຕ່ເບິ່ງຈຸດນີ້ແຫຼະເປັນຈຸດສຳຄັນ ກໍຄືການບໍລິຫານທຶນ ແລະ ການຕັ້ງເປົ້າໝາຍ. ເອົາບົດຮຽນຕົວນີ້ໄປປັບປຸງ ລອງນຳໃຊ້ເບິ່ງ ມີໂອກາດທີ່ວ່າຈະສາມາດສ້າງກຳໄລໄດ້. ເຮົາຢ່າລືມວ່າການລົງທຶນນີ້ມີຜົນຕອບແທນສູງ, ຄວາມສ່ຽງມັນກໍສູງນະ. ໂອເຄ ກໍຖືວ່າຂອບໃຈທີ່ໃຫ້ຄຳແນະນຳມື້ນີ້. ຕໍ່ໄປນີ້ອາດຈະບວກໃນການເຂົ້າຮ່ວມມີດຕິ້ງ. ຂອບໃຈຫຼາຍ ຂອບໃຈຫຼາຍ.